ແຕ່ຄົນຕື່ນເຕັ້ນພີ່ນ້ອງ. ນ້ອງຂ້ອຍນະໂທມາເນາະ ປາດ ອ້ອງອີງນະນອນບໍ່ຫຼັບວ່າຊັ້ນເນາະ ຊິໄດ້ກັບບ້ານຫາແມ່. ວັນທີ່ລໍຄອຍຂອງເຮົາກໍມາເຖິງພີ່ນ້ອງ. ເພາະວ່າຫຍັງ? ຈາກບ້ານຈາກເມືອງໄປຫາເງິນຫາຄຳ ມາລ້ຽງຄອບຄົວ ໃຊ້ຈ່າຍຄອບຄົວ ພໍຮອດຍາມເທດສະການບຸນບໍຊີ້ນະເນາະ ໂອ້ຍ ເພິ່ນດີໃຈ ເພິ່ນວ່າຕື່ນເຕັ້ນ ນອນກໍບໍ່ຫຼັບ ດີໃຈຊິໄດ້ກັບບ້ານ. ເອົາ ເປັນຈັ່ງໃດກະຂໍໃຫ້ເດີນທາງປອດໄພເນາະ ດີໃຈນຳເດີ. ເຖິງເວລາທີ່ເຮົາໄດ້ພັກຜ່ອນເນາະ ຫາເງິນຫາຄຳແລ້ວ ກະກັບເມືອພັກຜ່ອນ ໄດ້ກັບເມືອພັກຜ່ອນຢູ່ບ້ານ ເມືອສະຫຼອງກັບຄອບຄົວ ກະມີຄວາມສຸກເນາະພີ່ນ້ອງ. ນີ້ແຫຼະຄວາມສຸກຂອງການທີ່ຈາກບ້ານຈາກເມືອງໄປຫາເງິນຫາຄຳເນາະ ມາແບບນີ້ກະ ໂອ້ ດີໃຈແລ້ວ. ກະຈັ່ງໃດກະສູ້ໆ ເປັນກຳລັງໃຈໃຫ້ທຸກຄົນເນາະ ທີ່ບໍ່ໄດ້ເມືອບ້ານເນາະ ທີ່ບໍ່ໄດ້ກັບບ້ານກັບຊ່ອງ ກະດີໃຈນຳຄົນທີ່ໄດ້ກັບ ກະຂໍໃຫ້ມ່ວນໆເນາະປີນີ້. ຢ່າລືມເດີ ຝາກສະໜັບສະໜູນແດ່ ສະບູບວກຕໍ່ ລຸ້ນເອົາເງິນເອົາຄຳ ໂທລະສັບໄອໂຟນ 17 ໂປຣແມັກ ສາຍຄໍທອງຄຳເດີ. ຂອບໃຈຫຼາຍໆ ບາຍບາຍພີ່ນ້ອງ ດີໃຈນຳ ດີໃຈນຳ.